ຂຶ້ນ ໜຶ່ງ ສອງໄປກັນເນາະ. ໂດຍ. ມັກຢູ່ບໍ່ລະ? ມັກ ມັກສີນີ້ ພີ່ນ້ອງເອີຍ ກະເງົາເຫຼື້ອມດີ. ມາເຮືອນກະດີຢ່າງໜຶ່ງເດ້. ໂອ້ຍເນາະ ພີ່ນ້ອງ ຊ່ອຍລູກເນາະ ຊ່ອຍລູກ. ໂອ້ ໂລສີງາມເນາະ. ໜຶ່ງ ສອງ ສາມ ສີ່ ຂອງກະກູດກັບດ່າງ ແຕ່ວ່າມັນບໍ່ເຫັນ ມັນບໍ່ ກະກູດກັບສີດ່າງເລີຍ. ຫ້າ 5 ລ້ານ 7 ແສນ. ອ່ະ ແມ່ 7 ແສນ. ອ່ະ ໂຕເກມາ ອີຫຍັງ? ນ້ຳມອບອັນ ອັນປາກັບຍົງໄດ້ຄົນ 2 ແສນ. ຄົນນຳ ອີຫຍັງອະ? ຮະ? ຄືບໍ່ມີ ວ່າຜູ້ໃຈບຸນມອບໃຫ້ພໍ່ກັບແມ່ 4 ແສນ. ໂອ້ ພີ່ນ້ອງເອີຍເນາະ ຂອບໃຈເດີ ຜູ້ມີໃຈບຸນມອບໃຫ້ປູ່ກັບຍ່າເນາະ ບໍ່ໄດ້ຊື້ເກືອແປ້ງນົວ ຂອບອົກຂອບໃຈຫຼາຍໆ ບຸນຄ້ຳນຳສູ່. ໂດຍ ໃຫ້ຮັ່ງໃຫ້ມີລ່ຳລວຍຕໍ່ໄປເດີ ຂອບອົກຂອບໃຈ. ຄ່າກະໂລ ພີ່ນ້ອງເອີຍເນາະ ເອົາ ໃຫ້ມັນເປັນ 6 ລ້ານໂລດ ເອົາ ຄ່າກະໂລເຈົ້ານະ. ໄດ້ລະຕິ? ເອົາ ເອົາໂລດ. ໂອ້ ເງິນນ້ອງພອນນະ ບໍ່ແມ່ນເງິນເຮົາດອກ. ອ້າຍປັອບ ເອື້ອຍປັອບ ເອື້ອຍປັອບທີ່ໂອນເງິນໃຫ້ນ້ອງຊື້ກະໂລປູເຮືອນ ຂອບໃຈຫຼາຍໆ ທີ່ຊ່ວຍເຫຼືອ ເພິ່ນຢູ່ດີມີແຮງເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ ມີແຕ່ວ່າຄືບໍ່ຢາກເວົ້າ. ເຮັບ ໂອ້ຍ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ສະບາຍດີທັງນ້ອງພອນເນາະ ພີ່ນ້ອງເອີຍ. ໂອ້ ສະບາຍດີພອນ. ໂດຍ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ເອົ້າ ພໍດີທັງໝໍຍາວເອງກັບນ້ອງພອນຄຸຍກັນລະ ພີ່ນ້ອງເອີຍເນາະ ກັບທັງບໍ່ຕຽງ ແລະ ທີມງານ ພີ່ນ້ອງເອີຍ ວ່າຈະພາກັນຂົນກະເບື້ອງ ຕາກະໂລເນາະ ກະເບື້ອງ ຫຼື ຕາກະໂລລົງມາ ກະເບື້ອງ ຫຼື ຕາກະໂລລົງມາເຮືອນ ພີ່ນ້ອງເອີຍເນາະ. ຊິເອົາແນວໃດຈັ່ງວ່າກັນ ໃຫ້ຊ່າງເພິ່ນຕິດບານປະຕູແລ້ວກ່ອນ ລະວັງລົ້ມເດີພອນເດີ. ໂອ້ ໝາກນີ້ມັນກິນແຊບຢູ່ບໍ່ພອນ? ຍັງບໍ່ເປັນກິນແຊບ ມັນຍັງບໍ່ສຸກບໍ່? ໃຫຍ່ແມ່ນ. ດຽວບໍ່ຍາວຈະຂຶ້ນໄປເບິ່ງອັນວ່າກະເບື້ອງ ພີ່ນ້ອງເອີຍເນາະ ໄປເບິ່ງກະເບື້ອງຕາກະໂລຫັ້ນແຫຼະວ່າ ມັນເປັນລາຍໃດ ເປັນສີໃດ ພີ່ນ້ອງເອີຍເນາະ. ແລະ ທັງເຖົ້າແມ່ເພິ່ນມາແລ້ວບໍ່? ດຽວບໍ່ຍາວຈະຊິຈ່າຍເງິນເລີຍ ພີ່ນ້ອງເອີຍ. ແລ້ວຕອນແລງລະບໍ່ຍາວ ເດ້ ລະມາແລ້ວເນາະ. ຕອນແລງລະບໍ່ຍາວຈະລົງໄປຈ່າຍເງິນຊ່າງໄວ້ເນາະ. ຕອນນີ້ຂຶ້ນມາຈ່າຍເງິນທາງເຖົ້າແມ່ເພິ່ນກ່ອນ ກໍຄືງົບນຳບໍ່ຍາວຫັ້ນແຫຼະ ພີ່ນ້ອງເອີຍເນາະ. ເຕີ ໄປ ໄປ ກະທາງເຈົ້າເມືອງເພິ່ນລົງມາເນາະ ພໍ່ເນາະ. ໂອ້ ເມື່ອຍນະ ຍ່າງຂຶ້ນມານີ້ຊິກໍເມື່ອຍ. ໂອ້ຍ ມື້ໜ້າໄປທາງໃດແມ່? ໄປໄຮ່ ໄປເຮັດຫຍັງໄຮ່ນະແມ່? ສະບາຍດີ. ໂດຍ ສະບາຍດີ. ກິນໃສ່ ຮະ? ເປັນຈັ່ງໃດ? ຄືອັນ ຫຼົບກັນບາດເລີຍ ຫຼົບກ້ອງບາດເລີຍ. ໂອ້ຍ ຊິເປັນຫຍັງເດ? ຢາກອາຍ ເພິ່ນມາແຕ່ໄຮ່ ພີ່ນ້ອງເອີຍ ມາແຕ່ໄຮ່ ຊິກໍຢາກອາຍກັນເນາະ. ເຮົາບໍ່ດີ ເຮົາມາເບິ່ງກະເບື້ອງ. ອໍ ເບິ່ງໃຫ້ ເອົາ ໂອ້ ດຽວໆ ເນາະ ເປີດໂລດນະ. ອໍ ເບື້ອງລຸ້ນນີ້ບໍ່? ໂອ້ ມັນກໍໃຫຍ່ເຕີບເດ້ນີ້ເນາະ. ພໍດີວ່າຊິເຫຼືອ. ຮະ? ສະແລະ ຊ່າງເພິ່ນວ່າ ຊ່າງເພິ່ນວ່າ 40 ແກັດນະ ແມ່ນບໍ່? ແມ່ນ. ເພິ່ນເຫັນແລ້ວບໍ່? ເພິ່ນເຫັນແລ້ວ ເວົ້າໃຫ້ເພິ່ນຮູ້ແລ້ວ. ເພິ່ນມາເບິ່ງແລ້ວບໍ່? ແກັດລະແມັດ. ແກັດລະແມັດບໍ່ນີ້ແມ່? ໄປ ເອົາມານັ່ງພີ້ກໍໄດ້ພອນ. ຊິເມືອປະໄດ້ແມ່ເອີຍ ມານັ່ງຫຼິ້ນນຳນີ້ເດີ. ບໍ່ ເມື່ອຍແລ້ວ. ເມື່ອກີ້ນີ້ກໍທາງເຈົ້າເມືອງເພິ່ນລົງມາ ເມື່ອກີ້ນີ້ກໍ ແມ່ນ ທາງເມືອງເພິ່ນລົງມາກີ້ນີ້ ພໍດີເພິ່ນລົງມາເບິ່ງງານນັ້ນແຫຼະ ມາເບິ່ງວຽກນຳຊຸມເຮົານັ້ນແຫຼະ ເພິ່ນກໍເພິ່ນເມືອແລ້ວ. ຍັບໄປອີກພອນ ຍັບຂຶ້ນເທິງພຸ້ນ ຍັບໄປອີກ ມັມໆ ນັ້ນແຫຼະ. ບັກຂີ້ໄຫ້ ໄຫ້ ບໍ່ໄດ້ຄ່ອຍໄຫ້ປານໃດ. ເດັກນ້ອຍບາງຄົນນີ້ຍັງໜັກກວ່ານີ້ແມ່ເອີຍ ເຮົາໄປແຕ່ລະໝ່ອງນະ. ອັນນີ້ຖືວ່າຮູ້ເດ້ ຍອມຮັບວ່າຮູ້ຢູ່. ຮູ້ແທ້ ມັນຢູ່ນຳແມ່ມັນນະ. ມັນຢູ່ນຳເຈົ້າບໍ່ຮູ້ແມ່ນບໍ່? ແມ່ຄືໃຈຊິຂາດບໍ່? ມັນມືດໆ ຊັ້ນນະ. ແມ່ນບໍ່? ມັນຢູ່ນຳພື້ນມັນໄຫ້ບໍ່? ແມ່ນ. ຖ້າຢູ່ນຳແມ່ ມັນທ້ອງຕິດຫຼັງຕະຫຼອດ. ກະ ແຕ່ວ່າບາງຄົນກໍ ປາດ ຄືລູກເຮົານີ້ແລ້ວແຫຼະ ລູກຊາຍເຮົານະ ຢ່າໄປຄິດກໍໄດ້ ລູກຊາຍເຮົານະ ໄຫ້ເກັ່ງ. ເບິ່ງກັນເດີ ເບິ່ງກະເບື້ອງກ່ອນ ພີ່ນ້ອງເອີຍ ເພາະວ່າຈັກໜ້ອຍລະຊຸມເຮົາຊິຂຶ້ນມາຂົນລາວ. ຮະ? ມື່ນບໍ່? ຈັກລົດຫຍັງແຫຼະ. ຄືວ່າທາງອັນແມ່ເພິ່ນຊື້ມາ ຊື້ມາຈັກດົນແລ້ວບໍ່ນີ້ພອນ? ມາເບິດເປັນປີແລ້ວຊະ. 2 ປີນີ້ແລ້ວບໍ່? ອັນນີ້ແຫຼະ. ຕາຍແລ້ວແຫຼະ ບໍ່ມີເງິນຊື້. ອັນນ້ອງ ເອົາ ພີ່ນ້ອງເອີຍ ເປັນຂອງຫຍັງແມ່? ຂອງຫວຽດບໍ່ ຂອງໄທ? ບໍ່ຮູ້ກັນເນາະ. ໂອ້ ເຈົ້າຊື້ມາແຕ່ຮອດ 2 ປີແລ້ວບໍ່ນີ້ແມ່? ພີ່ນ້ອງເອີຍ ກະເບື້ອງ ຫຼືວ່າຕາກະໂດ ພີ່ນ້ອງເອີຍເນາະ. ທັງຕາພໍ່ໄປໃສ? ໂອ້ ລົງມາມື້ກີ້ວ່າໄປຂຸດອ້ນກໍໄດ້ ໄປຂຸດອ້ນຢູ່ບ່ອນ ໂອ້ຍ ເປັນຫຍັງເດເນາະ. ຍ່າງລົງໄກຕະຫຼາດ. ຄືວ່າບໍ່ຕຽງມອບໃຫ້ລາວແລ້ວບໍ່? ຢູ່ນີ້. ໂອ້ ເພິ່ນລະຮູ້ແລ້ວບໍ່? ຍັງ ເພິ່ນຍັງບໍ່ໄດ້ຮູ້. ແຕ່ວ່າບໍ່ຕຽງມອບໃຫ້ເຈົ້າແລ້ວບໍ່? ແມ່ນ. ມານີ້ເຈົ້ານະ ລູກໃພ້ສາວລາງວັນໃຫ້ນີ້. ບໍ່ເປັນຫຍັງແມ່ ໂອ້ຍ ຊິເປັນໄປຊັ້ນເດ້ ກັນເອງ. ແລ້ວອອກມາຄຸຍກັບເຮົາເດີ. ພີ່ນ້ອງເອີຍເນາະ ຕາກະໂລ ເບິ່ງ ໜຶ່ງ 2 ຄືບປາຍເນາະ. ແມ່ນ. 2 ຄືບປາຍ ແລ້ວ 2 ຄືບຢູ່ເຈົ້າ ຄືບເຈົ້ານະ ຄືບຂອງພໍ່ເນາະ ຄືບໜຶ່ງ ສອງປາຍກັນເນາະ. ແມ່ນ. ມັກຢູ່ບໍ່ລະ? ມັກ ມັກສີນີ້ ພີ່ນ້ອງເອີຍ ກະເງົາເຫຼື້ອມດີ. ແມ່ນ. ມາເຮືອນກໍດີຢ່າງໜຶ່ງເດ້ພີ່ນ້ອງ ກໍປ່ອຍໄປໂລດ. ມື້ນີ້ປັກຟືນປັກໄຟບໍ່? ຖອດປັກຟືນປັກໄຟອອກນຳແດ່. ຟືນປັກໄຟ. ຊິເມືອປະທັງເຖົ້າແມ່ທັງເຖົ້າພໍ່ແລ້ວພີ່ນ້ອງເນາະ ກະຄືນພຸ້ນແຫຼະ ຈັ່ງຊິມາລ່ຳລາລາວເມືອພີ່ນ້ອງເອີຍ. ເມື່ອກີ້ນີ້ກະມີທາງອັນນ່າ ເຈົ້າເມືອງເພິ່ນລົງມາເນາະ. ແມ່ນ. ມາຢ້ຽມມາຢາມ ເພິ່ນວ່າຈັ່ງໃດ? ເພິ່ນມາຂອບໃຈທີມຂອງຈຸອ້າຍ ທີ່ມາຊ່ວຍປຸກສ້າງບ້ານໃຫ້. ດີແລ້ວເນາະ ມາຮ່ວມຍິນດີນຳ ວ່າງ່າຍໆເນາະ. ໂດຍ. ລ້ວກະ ໂອ້ ໂຕ ໂອ້ ຍັງກິນຢູ່ ຂະໜາດສີດເດ້ນີ້ ແລ້ວກະຄືວ່າ ທາງບໍ່ຕຽງມອບລາງວັນໃຫ້ຈັກຄົນບັດນີ້? ນ້ອງຊາຍຊື່ບຸນເອຜູ້ໜຶ່ງ. ຜູ້ທີ່ຊິໄປວຽງຫັ້ນບໍ່? ໂດຍ ແລ້ວກະນ້ອງ ລາວໄດ້ແລ້ວບໍ່? ໄດ້ແລ້ວ ໂອນໃຫ້ມື້ກີ້. ແລ້ວຜູ້ໜຶ່ງໄດ້ແລ້ວບໍ່? ໄດ້ແລ້ວ. ຜູ້ທີ່ໄປຂົນເຄື່ອງຫັ້ນແຫຼະ. ຜູ້ໃດ? ຜູ້ນ້ອຍໆນະ. ບໍ່ ບໍ່ແມ່ນຜູ້ນັ້ນ. ບໍ່ແມ່ນເນາະ. ໂດຍ ຜູ້ນັ້ນລະບໍ່ໄດ້ບໍ່? ບໍ່. ໂອ້ ແລ້ວກະເຖົ້າແມ່ນີ້. ໂດຍ. ແລ້ວກະເຖົ້າພໍ່ບໍ່? ຄົນລະເທົ່າໃດ? ແມ່ກັບພໍ່ຄົນ 200,000. ແມ່ກັບພໍ່ຄົນລະ 200,000. ໂດຍ. ກະດີແຫຼະເນາະ ພໍໄດ້ເຮັດຢູ່ເຮັດກິນ ພີ່ນ້ອງເນາະ. ອໍ ໃຫ້ທາງແມ່ນີ້ 200,000. ພໍ່ 200,000 ພໍ່ 200,000 ດີເປັນ 400,000. ດີລະ ດີລະ ພີ່ນ້ອງເນາະ. ແລ້ວກະເຖົ້າເອ ເຖົ້າເອລ້ານໜຶ່ງ. ເຖົ້າເອລ້ານໜຶ່ງ. ໂດຍ. ເອົາ ພີ່ນ້ອງເອີຍ ເພາະວ່າຍັງບໍ່ມີໃຜມາເບິ່ງເລີຍເນາະ ກະໂຫຼເຈົ້ານີ້ເນາະ. ແມ່ນ ສີນີ້ເນາະ. ໂດຍ. ເປັນສີໄມ້ ພີ່ນ້ອງເອີຍເນາະ ສີໄມ້. ເມີນດີ ທຳຄວາມສະອາດກະຄືຊິໂອເຄຢູ່ ພີ່ນ້ອງເອີຍ. ແກັດລະແມັດ ແມ່ນບໍ່ ຮອດແມັດ ຮອດບໍ່ເຮີ້ຍ? ຮອດ. ຮອດ ຄືສັ້ນແທ້ ຊິໄດ້ຕິເນາະ. ເພິ່ນວ່າແກັດລະແມັດ ພີ່ນ້ອງເອີຍເນາະ. ແໝ ປ່ອຍໄປໂດຍທີບ ອັນນີ້ກະດີຄືກັນ ພີ່ນ້ອງເອີຍເນາະ ປ່ອຍໄປໂລດ. ທາງອ້ອຍໃຫ້ຊ່າງເພິ່ນລົງມາ ອັນ ຂຶ້ນມາ ພີ່ນ້ອງເອີຍເນາະ ກະຄືທາງບ່າວຍາວ ພີ່ນ້ອງເອີຍ ວ່າຈະ ໂອ້ ດົມເນາະ ວ່າຈະມາຈ່າຍຄ່າກະເບື້ອງ ພີ່ນ້ອງເອີຍເນາະ ແລະ ໄດ້ກະແຈພ້ອມບໍ່ ຄືກັນ? ຮະ? ຊື້ໂຕນີ້ນະ ຢູ່ເຮືອນບໍ່? ແມ່ນ. ເຈົ້າຊິໃສ່ໂຕນັ້ນບໍ່? ເອົາ ເຫັນບ່າວຕຽງຊື້ແລ້ວເດ້. ເພິ່ນບໍ່ໄດ້ໃສ່ບໍ່? ຈັກ ບໍ່ຮູ້ ບໍ່ໄດ້ເບິ່ງ. ບໍ່ຮູ້ແຫຼະ ອ້າຍກໍບໍ່ຮູ້ຄືກັນ ຫຼືວ່າແນວໃດ ເພິ່ນໃສ່ຢູ່ບໍ່? ເພິ່ນຊິໃສ່ມື້ນີ້ຕິບໍ່? ແຕ່ວ່າເຫັນຢູ່ບໍ່? ເຫັນຊື້ມາຢູ່ບໍ່ ລູກວິດ? ເຫັນ. ເພິ່ນຊື້ມາເພິ່ນກໍຕ້ອງໃສ່ໃຫ້ແຫຼະ ຫຼືເພິ່ນຊິໃສ່ນຳຫຼັງບໍ່ ຫຼືວ່າແນວໃດ? ຈັກ. ເບິ່ງກ່ອນ ພີ່ນ້ອງເອີຍເນາະ. ລູກວິດ ພີ່ນ້ອງເອີຍເນາະ ແຕ່ວ່າມັນຢາກເສຍງ່າຍເດ້ ລູກວິດ ຢາກເພໄວເນາະ. ຄຳວ່າຊື້ກໍຊື້ລຸ້ນໂຕດີໆໂລດນະ ເປັນພັນ ສອງພັນໂລດນະ ຄຳວ່າແລ້ວກໍໃນຂີ້ນານເພ ທຳໂຕລະບໍ່ກີ່ແສນນະ ແປັບດຽວ ຮະ? ຈັກແສນ? ຮະ? ເທົ່າໃດ? ບໍ່ຮູ້ ອ້າຍບໍ່ຮູ້. ໃຜ ບໍ່ຕຽງຊື້ແລ້ວຫວາ? ຊື້ມາໃຫ້ເພິ່ນໝົດແລ້ວ. ບໍ່ຮູ້ແຫຼະ ບໍ່ໄດ້ຊື້ ກໍຕ້ອງຖາມບໍ່ຕຽງພຸ້ນແຫຼະເນາະ. ອ້າຍວ່າງາມບໍ່? ກໍງາມເດ້ ສ່ວນໂຕກໍມັກຢູ່. ແລ້ວບັດນີ້ທາງພໍ່ແມ່ເພິ່ນເດ້ ເພິ່ນຊິເຮັດແນວໃດ? ເພິ່ນຊື້ໃໝ່ບໍ່? ໂດຍ ພໍ່ບໍ່ໄດ້ມັກສີນີ້. ພໍ່ບໍ່ມັກສີນີ້? ໂດຍ. ເອົ້າ ກໍເລີຍໃຫ້ເຈົ້າໄປໃຊ້ກ່ອນເນາະ. ໂດຍ. ຕ້ອງໄດ້ຊື້ຢາແນວຢູ່ເດ້ນີ້ພີ່ນ້ອງ. ລາວຊື້ມາແຕ່ໃສນີ້? ນ້ອງແຈ້ງບໍ່ ຫຼືວ່າສັ່ງ? ແມ່ນ ເພິ່ນຊື້ຢູ່ອັນເຮືອນຄົນຈີນ. ຊື້ມາແຕ່ເຮືອນຄົນຈີນ. ໂດຍ. ແລ້ວກໍປະໄວ້ເຮືອນຄົວ ຈົນວ່າເປັນຫຍັງຈົນ ກ່ອງຫຍັງຈົນໝຸ່ນເບິດແຫຼະພີ່ນ້ອງເອີຍ. ບໍ່ເປັນຫຍັງ ດຽວຊິມາຊື້ໄປໃສ່ເຮືອນເຈົ້າຕໍ່ພີ່ນ້ອງເອີຍເນາະ. ມັນກໍຈັ່ງບໍ່ໄດ້ຍາກ ແລ່ນພຸ້ນແລ່ນພີ້ເນາະ. ລາວກໍຫຼິ້ນຜູ້ດຽວແລ້ວເນາະ ສະບາຍແລ້ວຊະ ໝໍ້ນ້ອຍໆນະ. ໄດ້ຫຍັງກິນເຂົ້າແລງມື້ນີ້? ກະຮອກ. ກະຮອກມາໃສອີກ? ນ້ອງຊາຍຜູ້ໄປວຽງເອົາລົງມາໃຫ້. ໄປແລ້ວບໍ່? ໄປແລ້ວ. ອັນຜູ້ເຖົ້າເອນະ? ແມ່ນ. ໄປມື້ເຊົ້ານີ້. ໂອ້ ພໍດີເພິ່ນໄປວຽກແລ້ວເນາະ ພີ່ນ້ອງ. ໂດຍ ບໍ່ໄດ້ພໍ້ລາວແລ້ວບັດນີ້ເນາະ. ຖືວ່າງາມ ພີ່ນ້ອງເນາະ. ແກັດໜຶ່ງ ແມ່ລາວຊື້ມານີ້ເທົ່າໃດນະ? ແສນບໍ່? 150,000 ບໍ່? ໂດຍ 150,000 ແກັດໜຶ່ງ 150,000 ພີ່ນ້ອງ. ແລະທາງຄ່າຊ່າງເພິ່ນກະ ເພິ່ນເວົ້ານຳນະວ່າ ເອົາແກັດລະແສນ ຄ່າຕິດໃຫ້ນະພີ່ນ້ອງເນາະ. ແຕ່ວ່າມັນບໍ່ທັນພີ່ນ້ອງເອີຍ. ທາງບ່າວຍາວ ແລະທີມງານກໍຄືຊິບໍ່ທັນໃນຈຸດນັ້ນແຫຼະພີ່ນ້ອງເນາະ ເພາະວ່າຊິໄດ້ອອກເມືອກ່ອນພີ່ນ້ອງເອີຍ ເພາະວ່າມື້ອື່ນນີ້ແຫຼະເນາະ. ເວົ້າວ່າຊິເມືອນ້ອງພອນກະບໍ່ຍິ້ມເບິດມື້ພີ່ນ້ອງເອີຍ ມື້ນີ້ເນາະ ມີແຕ່ບູດ. ມັນບູດເບິດມື້ແຫຼະເນາະ ເຮັດຈັ່ງໃດ ຮອດມື້ຮອດຍາມມັນແຫຼະ ນີ້ແຫຼະເນາະ. ອົດເອົາຫັ້ນແຫຼະເນາະ ພີ່ນ້ອງເອີຍ ເຮັດຈັ່ງໃດ ຮອດມື້ຮອດຍາມມັນແຫຼະ. ອ້າຍກໍຊິເມືອແລ້ວກໍຈັ່ງໂທຫຼິ້ນນຳກັນໃໝ່. ມາພີ່ລູກ ມາພີ່ ມາ. ເມືອເປົ່າຫຼ້າແລ້ວບັດນີ້ ຫຼ້າຊິໄດ້ເຮືອນງາມນອນເນາະ. ຫຼ້າຊິໄດ້ເຮືອນນອນງາມແລ້ວ ເຮືອນງາມນອນແລ້ວ. ເອົາຂຶ້ນມານັ່ງບັດນີ້ ແລ້ວກໍປ່ອຍໄປເລື້ອຍໆເນາະ ບໍ່ໄດ້ເນາະ. ແມ່ນ ປ່ອຍໄປເລື້ອຍແຫຼະ ນັ່ງກະໂລງາມບໍ່ ອຶບ ຕຶ້ມ ຊິບໍ່ໄດ້ເປື້ອນແຫຼະເນາະ. ແນ່ ມັກແທ້ໆກັບອັນຂາຕັ້ງກ້ອງຂ້ອຍນະເນາະ. ມັກຂະໜາດຂາຕັ້ງກ້ອງ ຄືວ່າມື້ອື່ນນີ້ຊ່າງກໍຊິບໍ່ໄດ້ມາບໍ່? ມື້ອື່ນຊ່າງຊິພັກ. ມື້ອື່ນຊ່າງພັກ. ໂດຍ ພັກສອງມື້ ແລ້ວເຂົາເຈົ້າກໍມາປູກກະໂລຕໍ່. ມີແຕ່ວ່າເງິນນະ ອາດຊິຈ່າຍເພິ່ນເລີຍເດີ. ໂດຍ ແລ້ວເຈົ້າຄຸຍກັນເອົາເອງ. ໂດຍ ເພາະວ່າມັນຊິຍາກຄືຫຍັງເນາະ ແລ້ວໃຫ້ເພິ່ນມາເກັບການເກັບງານຕໍ່ ແລ້ວກະແນວໃດທີ່ມັນບໍ່ຈົບບໍ່ງາມ ແນວໃດທີ່ເຈົ້າບໍ່ມັກ ເຈົ້າກໍບອກເພິ່ນເອົາ ຊຸມອ້າຍບໍ່ຢູ່ແລ້ວກະ ເພາະວ່າຊ່າງເພິ່ນກະ ຄືໝູ່ເຮົາຢູ່ ເພິ່ນກະດີຢ່າງໜຶ່ງ ເພິ່ນກະເກງໃຈທັງໝູ່ອ້າຍເນາະ. ແມ່ນ ຫຼາຍໆຢ່າງ ພີ່ນ້ອງ ຄຸມ ວ່າງ່າຍ ເຮົາທາງທີມງານຄຸມງານໄດ້ນະ ພີ່ນ້ອງ ວ່າງ່າຍກໍຄື ເພິ່ນກໍເກງໃຈ ພີ່ນ້ອງເນາະ ສັ່ງແບບໃດເພິ່ນກໍເຮັດໃຫ້. ບັດນີ້ບໍ່ມີອ້າຍຢູ່ແລ້ວກໍເບິ່ງເອົາ ຄຸມເອົາເອງ. ໂອ້ ມາກອງກົ້ນໃສ່ກ້ອງກັນລະບາດນີ້. ຕະ ຕະ ຕະ. ບໍ່ເຄີຍກ້ວຍດ່າງ ກ້ວຍຕະເບີດ ງານໃໝ່ເນາະ. ເອົາຜັກໄປແກງເຮັດຫຍັງຍາຍ? ໃສ່ອັນກະຮອກ. ໂອ້ ມັນແນວແຊບແທ້. ຈະນ້ອງ ມັນແນວແຊບແທ້ ກະຮອກອີກເດ້. ໂອ້ ຢ່າຢັດໄດ້ສູ້ເງິນສະຫຼວດ. ດຽວຈັ່ງໄປມອບໃຫ້ເພິ່ນ ພີ່ນ້ອງເອີຍເນາະ ກໍຄືເປັນລາງວັນພິລົງພິເສດ ກະ ອ້າວ ກໍ ເອີຍ ເຮັດລູກແຮງຫຼາຍ ເປັນຫຍັງ? ອັນທາງລາງວັນພິລົງພິເສດ ກະທາງຜູ້ໃຫຍ່ທາງບໍ່ຕຽງກະມອບໃຫ້ຢູ່ ທາງກັບພີ່ນ້ອງເນາະ ເພາະວ່າຄົນລະລ້ານເນາະ. ແມ່ນ ທາງເພິ່ນກະ ສ່ວນທາງບໍ່ຍາວກະຊິບໍ່ໄດ້ມີພິລົງພິເສດດອກ ກະໃຫ້ລາວເຕັມໆ ທ່າທາງລາວນີ້ແຫຼະ ພີ່ນ້ອງເນາະ. ເຮີ້ຍ ແນວໃດ? ພຸ້ນໆ ໄປຫາຢາ ໄປຫາຢາ ຫາຢາ ຫາຢາ. ໂຮຍາຢາ ໂຮຍາຢາ ຢາຢາ ຢາບໍ່? ແມ່ນຢານະ. ແມ່ນ ຢາ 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 ຢາ. ໂດຍ ທາງກະເບື້ອງບ້ານເຈົ້າເອີ້ນວ່າຈັ່ງໃດນີ້? ກະໂຫຼ. ອ່ະ ກໍວ່າກະໂຫຼຄືກັນ. ເອີ ອັນດຽວກັນບໍ່? ແມ່ນ. ເອີ ເອີ້ນຄືກັນເນາະ. ເອີຍ ໂອ້ ຄັກເລີຍຫາ ແກງເຫັດໃບອັນສະໄລນະ ຂົມລຳໆນະຫາ. ຂໍຢາມແມ່. ໂອ້ ໂດຍ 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 ເອີ ມາຜັກຈະແກງກະເລາະ ພີ່ນ້ອງເອີຍເນາະ. ງາມ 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 ແລະ ທັງເບິດມີຈັກແກັດເກາະ? 38 ນະມະ. 38 38. ແຕ່ເພາະມັນຊິພໍຢູ່ບໍ່? ຄືວ່າສັ່ງໄດ້ 40. ບໍ່ພໍກໍໄດ້ເອົາຂອງນ້າບ່າວໃສ່ກ່ອນກໍໄດ້. ເພິ່ນບອກໃຫ້ຢືມຂອງເພິ່ນກ່ອນກໍໄດ້. ໂອເຄ ໂອເຄ ແລ້ວຈຶ່ງຊື້ແດະແທນໃຫ້ເພິ່ນ. ໂອ້ ໂອເຄ ໂອເຄເນາະ. ແມ່ເອີຍ ແມ່ຢູ່ເຮືອນ ໃນເຮືອນບໍ່? ແມ່ນ. ຊິຈ່າຍເງິນລາວຫັ້ນແຫຼະພີ່ນ້ອງ ຊິໃຫ້ໃນມືລາວເອງເລີຍ. ລອງບວກເບິ່ງ. ຕົກແຕກແລ້ວລະວ່າລາຄາເນາະ 150,000 ເນາະ. ແມ່ນ 150,000 ບວກ 38 ແລ້ວກໍສອງແກັດ ນ້ອງຊິໄປຊື້ມາແທນໃຫ້ເພິ່ນ ເພາະວ່າມື້ອື່ນອີກສອງມື້ ສາມມື້ ມື້ທີສາມເພິ່ນຊິຕິດ. ກໍພໍດີ 5 ລ້ານ 7 ແສນ. ນະ ຄຳວ່າອັນ ບໍ່ໄດ້ລວມອັນໂຕຈັກແກັດ ສອງແກັດເນາະ ແມ່ນລະ. ຄຳວ່າລວມກະ ລວມກັນເລີຍກະພໍດີ 6 ລ້ານ. ກະແກັດ ບໍ່ລວມ ລວມເນາະ. ນະ ລວມກະ 38 ບໍ່? ແມ່ນ 38. ພໍດີ 5 ລ້ານ ພີ່ນ້ອງເນາະ 5 ລ້ານ 7 ແສນ ຂອງທາງແມ່ພີ່ນ້ອງ. ຍຸງ ມີຍຸງຢູ່ ໜຶ່ງ ສອງ ໂອ້ຍ ຍາວໆ ຍາວໆ ສາມ ໄດ້ກໍໝົດກໍໝົດ ສີ່ ຫ້າ ມາແມ່ມາ ເທິກຈັບກ້ອງໃຫ້ແດ່. ນີ້ ພັນ ພັນ ພັນ. ໂອ້ ອີກແຫຼະ ຊິມື້ ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ພໍດີທາງບ່າວຍາວເອງ ຈະມາຊື້ຕາກະໂລນຳແມ່ລາວ ພີ່ນ້ອງເອີຍເນາະ. 38 ແກັດບໍ່ແມ່? ລາຄາ 150,000 ບໍ່? 150,000 ກໍພໍດີ 5 ລ້ານ 7 ແສນເນາະ ຖືກບໍ່? ຍັງ ເອົາແຕ່ຄ່າຊື້ ຍັງບໍ່ໄດ້ຄ່າແກ່. ໂອ້ຍເນາະ ພີ່ນ້ອງ ຊ່ອຍລູກເນາະ ຊ່ອຍລູກ. ໂອ້ ກະໂລສີງາມເນາະ. ໜຶ່ງ ສອງ ສາມ ສີ່ ຂອງກະກູດກັບກາງ ແຕ່ວ່າມັນບໍ່ເຫັນ ມັນບໍ່ ກະກູດກັບສີກາງເລີຍ. ຫ້າ 5 ລ້ານ 7 ແສນ. ເງິນນ້ອງພອນນີ້ ບ່າວຍາວຈົກອອກຊື້ມາອີກ ມາຍ່ອຍ ກີ້ນີ້ກະຊື້ນັອດ ພີ່ນ້ອງ ມື້ວານກ່ອນກະຊື້ຖົງມື ແລ້ວກະບໍ່ໄດ້ຈົດເຂົ້າບິນເທົ່ານັ້ນເລີຍ ເພາະວ່ານັອດຕອນເຊົ້າກະຊື້ ຊື້ຊຸມື້ ອັນເຄື່ອງ ເຄື່ອງຢູ່ໃນຫັ້ນໂຕ ຢ່າມາເຮືອນໂຕເອງເດ້. ບ່າວບຸນກັບ ພວກເຄື່ອງມາຍິກມາຍ່ອຍເນາະ. ເຈົ້າ ນັ້ນມອບ ມີແຕ່ຊື້ເຄື່ອງເຂົານັ້ນວັດ ກ່ອນ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ແສນ ອ່ະແມ່ 7 ແສນ. ອ່ະ ໂຕນີ້ມາ ອີຫຍັງ ນ້ຳມອບອັນປາກະວຽງເດັກຄົນ 2 ແສນ. ຄົນນຳ ອີຫຍັງອ່ະ ຮະ ຄືບໍ່ມີ ວ່າຜູ້ໃຈບຸນມອບໃຫ້ພໍ່ກັບແມ່ 4 ແສນ. ໂອ້ ພີ່ນ້ອງເອີຍເນາະ ຂອບໃຈເດີ ຜູ້ມີໃຈບຸນມອບໃຫ້ປູ່ກັບຍ່າເນາະ ບໍ່ໄດ້ຊື້ເກືອແປ້ງນົວ ຂອບອົກຂອບໃຈຫຼາຍໆ ບຸນຄ້ຳນຳສູ່. ໂດຍ ໃຫ້ຮັ່ງໃຫ້ມີລ່ຳລວຍຕໍ່ໄປເດີ ຂອບອົກຂອບໃຈ. ຄ່າກະໂລ ພີ່ນ້ອງເອີຍເນາະ ເອົາ ໃຫ້ມັນເປັນ 6 ລ້ານໂລດ ເອົາ ຄ່າກະໂລເຈົ້ານະ ໄດ້ແລ້ວຕິ? ເອົາ ເອົາໂລດ ເງິນນ້ອງພອນແລ້ວ ແມ່ນເງິນລາວດອກ ໃຫ້ລາວໂລດເນາະ ໃຫ້ແມ່ຍ່າໂລດ ພີ່ນ້ອງເອີຍເນາະ. ສ່ວນທີ່ເຫຼືອແລ້ວເຮົາຊິໄປຈ່າຍຄ່າຊ່າງເນາະ ແລ້ວກະ ໜຶ່ງ ສອງ ສາມ ສີ່ ຄ່າຊ່າງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກືອບ 750,000 ມື້ອື່ນຜູ້ໃດຊິໃຫ້ ເທົ່າໃດແກັດ ແກັດໜຶ່ງເທົ່າໃດ ແກັດລະແສນ ຊ່າງເພິ່ນໄລ່ແກັດລະແສນນະແມ່ ຕາກະໂລນະມັນຫ້າ ປົກກະຕິເຂົາ ແກັດໜຶ່ງ 5,700,000 ພີ່ນ້ອງເອີຍ 38 ແຕ່ວ່າບໍ່ຍອມໃຫ້ແມ່ລາວເປັນ 6 ລ້ານເລີຍເນາະ ຂອບໃຈຫຼາຍໆ ໃຫ້ລາວໄປຊື້ປາແດກປີ້ງງົວກິນ ໃຫ້ຕະຫຼອດ ແລ້ວກະສ່ວນອັນນີ້ກະຊິໄວ້ໃຫ້ນ້ອງເພິ່ນໄວ້ຊື້ມາຍິກມາຍ່ອຍໃນເຮືອນໃນຊານນັ້ນແຫຼະ ໂດຍ ທີ່ອັນໃດທີ່ມັນບໍ່ພໍ ອີກສອງແກັດທີ່ບໍ່ພໍນັ້ນກໍໄປຊື້ເອົາ ໂດຍ ແຕ່ວ່າບໍ່ໃຫ້ ມື້ອື່ນກໍຊິໃຫ້ ອຸດສ່າດີໃຈຕຶກໆ ເອົ້າ ໄປຍາດຂໍນຳຂອງນ້າບ່າວມີ ນ້າບ່າວມີວ່າບໍ່ໃຫ້ຊື້ ໃຫ້ຢືມ ນັບເບິ່ງກ່ອນເດີແມ່ເດີ ຢ້ານວ່າ ໃຫ້ຢືມຫຼານ ໃຫ້ໄປຊື້ມາແທນ ເຮົາກໍບໍ່ໄດ້ນັບແຫຼະ ນັບກໍໄດ້ ເພາະເຮົາມາແຕ່ຮ້ານຄ້າ ບໍ່ຍອມຄົບ ເຮົາກໍມາແຕ່ຮ້ານຄ້າຄືກັນ ເຮົາກໍບໍ່ໄດ້ນັບຈັກຄົບບໍ່ຄົບ ນັບເບິ່ງ ຖ້າວ່າມັນບໍ່ຄົບແລ້ວເຮົາຊື້ໃຫ້ ເປັນທັງອັນ ມາແລ້ວ ມີຮ້ານຄ້າເພິ່ນເປັນຄົນ ພີ່ນ້ອງເນາະ ກໍບໍ່ເປັນຫຍັງ ແລະ ມັນໝົດຊື່ມາແຕ່ງຕິກຕິ ເຫຼືອຢູ່ 2,750,000 ພີ່ນ້ອງເອີຍ ເພາະວ່າບໍ່ຍາວກໍຈົກຊື້ມາຍິກ ຊື້ມາຍິກມາຍ່ອຍທີ່ພວກນັອດ ພວກຖົງນັອດຖົງມື ແລ້ວກະມາຍິກມາຍ່ອຍຫັ້ນນະ ພີ່ນ້ອງເອີຍ ແຕ່ຊ່າງເພິ່ນກໍສັ່ງນັ້ນສັ່ງນີ້ ແລ້ວບາງເທື່ອນ້ອງພອນກໍບໍ່ໄດ້ຮູ້ ຄືນ້ອງພອນຮູ້ນະ ບາງເທື່ອຄືລະ ທາງບໍ່ຍາວບໍ່ມາບໍ່ທັນ ຫຼືວ່າທາງທີມງານມາບໍ່ທັນ ນ້ອງເພິ່ນກໍແມ່ນຕ້ອງໄປຊື້ທຸກມື້ແມ່ນບໍ່? ໂດຍ ທ່ານທີມອ້າຍມາບໍ່ທັນຫັ້ນນະ ເພິ່ນມາສັ່ງນ້ອງ ແມ່ນ ນ້ອງໄດ້ໄປທຸກມື້ ມາຍິກມາຍ່ອຍແມ່ນບໍ່ລະ? ແມ່ນ ທີ່ເຮົາຍັງບໍ່ໄດ້ໄລ່ເຂົານະ ຂອງໂຕໃດຂາດຫັ້ນແມ່ນນ້ອງໄປຊື້ຕະຫຼອດ ເພາະວ່າຕອນທີມຈຸອ້າຍຍັງບໍ່ມາຮອດ ຄົບບໍ່ແມ່? ເຈົ້າ ຄົບຢູ່ເນາະ ພໍດີເລີຍ ຄິດວ່າຊິເຫຼືອ ໃຫ້ເຫຼືອແດ່ ຂອງບ່າວຍາວ ຂອງບ່າວຍາວໃຫ້ແມ່ເຫຼືອ ຫຼາຍເດືອນຫຼາຍມື້ ຖ້າເບິ່ງມື້ອື່ນ ບ່າວຍາວກໍເບິດເລີຍ ພໍໄດ້ໄປເຕີມນ້ຳມັນເມືອເດ້ ແມ່ນ ຖ້າເບິ່ງມື້ອື່ນເນາະ ບໍ່ໄດ້ຫົວແລ້ວ ບ່າວຍາວບໍ່ຢູ່ ອ້າວ ກະຫົວຕົວະ ກໍບໍ່ຢູ່ ກະຫົວແລ້ວເນາະ ເບິດແລ້ວນີ້ ຖອດເລີຍ ນີ້ ມີແຕ່ເງິນໂຕເບິດຊ່ຳນີ້ເດີ ເງິນໂຕລະ ເບິດແລ້ວ ເບິດຂີ້ເບິດຕົດລະເນາະ ເອົາເອງໃນຮ້ານ ເປັນຫຍັງ ມາມີແຕ່ ໂອນກູດກໍໄດ້ເລີຍ ນັ້ນແຫຼະເນາະ ກະຂອບອົກຂອບໃຈທັງອ້າຍເພິ່ນພຸ້ນເດີ ນ້ອງພອນເດີເນາະ ໂດຍ ທັງອ້າຍກັນ ແລະ ເອື້ອຍປັອກ ກັບ ອ້າຍກັນ ກັບ ອ້າຍຫຍັງ ອ້າຍຮັດ ອ້າຍຮັດ ອ້າຍຮັດເນາະ ພີ່ນ້ອງ ເພິ່ນພາກັນມາຊ່ອຍທາງນ້ອງພອນຫັ້ນແຫຼະ ພີ່ນ້ອງເນາະ ໂດຍ ຂອບໃຈຫຼາຍໆເດີ ອ້າຍຮັດກັບອ້າຍກັນ ອ້າຍຮັດ ອ້າຍກັນ ອ້າຍປັອກ ເອື້ອຍປັອກ ເອື້ອຍປັອກທີ່ໂອນເງິນໃຫ້ນ້ອງຊື້ກະໂຫຼປູເຮືອນ ຂອບໃຈຫຼາຍໆ ທີ່ຊ່ວຍເຫຼືອ ເພິ່ນຢູ່ດີມີແຮງເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ ມີແຕ່ວ່າຄືບ່າວຍາວເວົ້າແຫຼະ ພີ່ນ້ອງເອີຍ ຄືຕອນແລກ ເງິນນຳບ່າວຍາວນະ ບ່າວຍາວບໍ່ໄດ້ຊື້ຫຍັງເນາະ ນ້ອງພອນ ແມ່ນ ແຕ່ຮູ້ສຶກວ່າຊື້ແຕ່ບລັອກເນາະ ແລ້ວກໍຊື້ ໂດຍ ມາຍິກມາຍ່ອຍເລັກໆນ້ອຍໆ ແລ້ວກໍກັບຈ່າຍຄ່າເຫຼັກໃຫ້ນ້ອງເພິ່ນມື້ນັ້ນ 300,000 ພີ່ນ້ອງເອີຍ ແລ້ວກໍ ເພາະວ່າບ່າວຍາວກໍບໍ່ໄດ້ຊື້ຫຍັງ ເພາະວ່າໜຶ່ງຄືມັນບໍ່ ອັນໃດທີ່ບໍ່ຕຽງເພິ່ນໂຕເປັນຂອງແກ່ໆ ໜັກໆ ແລ້ວແມ່ນທາງບໍ່ຕຽງເພິ່ນຊື້ ພີ່ນ້ອງເອີຍ ສຸດທ້າຍແລ້ວກະມາຕົກຢູ່ນຳບ່າວຍາວ ພີ່ນ້ອງເອີຍ ຕາກະໂຫຼເນາະ ແຕ່ຖາມວ່າໃຫ້ມັນພໍບໍ່ ມັນບໍ່ໄດ້ພໍເບິດດອກ ພີ່ນ້ອງເອີຍ ມັນຍັງຫຼາຍເດ້ ເຮືອນນ້ອງພອນນະ ຟືນໄຟຟ້າຫຍັງຍັງບໍ່ໄດ້ອຶດ ກໍບໍ່ມີໄຟອັນວ່າແກ້ໄຂໄດ້ ແມ່ນ ໄຟຟ້າຫຍັງກໍຍັງບໍ່ໄດ້ເຂົ້າ ພວກອັນນ່າ ກັນນົງກັນເປື້ອນກໍຍັງບໍ່ທັນໄດ້ມີ ແກ້ໄຂກໍໄດ້ ໄຟຟ້ານີ້ ເພາະວ່າຢູ່ເຮືອນນີ້ກໍຍັງບໍ່ແລ່ນເທື່ອ ຂອງເຈົ້າກໍເອົາເຂົ້າ ສ່ຳນັ້ນກໍ ໂອ້ຍ ບໍ່ຮູ້ຈັກວ່າຊິຂອບອົກຂອບໃຈແນວໃດ ໂດຍ ບໍ່ເປັນຫຍັງ ຂະໜາດບໍ່ໄດ້ເປັນພີ່ເປັນນ້ອງ ບໍ່ໄດ້ເປັນຍາດສາຍເລືອດເຮົາຈັກໜ້ອຍ ໂດຍ ມາຊ່ວຍມາເບິ່ງມາແຍງ ມາຊ່ວຍເຫຼືອຈົນວ່າເຖິງຂະໜາດນີ້ ໂດຍ ມື້ອື່ນນີ້ ກໍຍັງຊ່ວຍກັນບໍ່ໄດ້ ໂດຍ ຂອບໃຈ ເປັນຫຍັງ ມື້ອື່ນນີ້ໃຫ້ຊຸມອ້າຍລົງມາຈັກໂມງມື້ອື່ນ? ປະມານ 7-8 ໂມງ ໂອ້ ທັນບໍ່ເນາະ 7-8 ໂມງ ບໍ່ທັນໄດ້ຕື່ນຕິ 7 ໂມງ 8 ໂມງ 9 ໂມງ. ສວຍກວ່ານີ້ບໍ່ໄດ້ບໍ່? ບໍ່ໄດ້. 10 ໂມງ ເອົາ 10 ໂມງ. ສວຍແຮງກໍ 10 ໂມງ ໃຫ້ໄດ້ລົງມາໝົດ. ໄດ້ຢູ່ 10 ໂມງ ຈະບອກອ້າຍເຈົ້າເດີ. ໂດຍ. ຈະບອກລາວແລ້ວບໍ່? ບອກວ່າ 9 ໂມງ 10 ໂມງ ລາວວ່າໂອເຄ. ລາວບອກ ຈະບອກລາວແລ້ວບໍ່? ແມ່ນ. ໂອເຄ ອັນນັ້ນບໍ່ມີບັນຫາດອກ ສະໝາຍນະ ໄດ້ຢູ່ ສະໝາຍນະ. ໄປ ສະນັ້ນແຫຼະ ພີ່ນ້ອງເອີຍ ທາງບ່າວຍາວເອງກໍຊິໄດ້ປິດຄລິບ ຈົບຄລິບກ່ອນ ພີ່ນ້ອງເອີຍເນາະ ແລ້ວກໍຊິໄປເບິ່ງ ປິດຈອບເບິ່ງເຮືອນຊານນ້ອງເພິ່ນວ່າຮອດໃສ ແລ້ວກໍຊິຈ່າຍຄ່າຊ່າງເລີຍ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວຍາວເອງກໍຕ້ອງຂໍຂອບຄຸນຂອບຄຸນ ຂອບມຸກຂອບໃຈທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ທຸກຄົນ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເດີ ພີ່ນ້ອງເອີຍເນາະ. ຂໍໃຫ້ອ້າຍ ແລະ ຜູ້ໃຫຍ່ໃຈດີຢູ່ດີມີແຮງເນາະ, ນອນຫຼັບກໍຂໍໄດ້ເງິນໝື່ນ ນອນຕື່ນກໍຂໍໄດ້ເງິນແສນເດີ ເອື້ອຍກັບອ້າຍເນາະ. ອ້າຍທັງສອງ ເອື້ອຍທັງ ເອື້ອຍຄົນໜຶ່ງ ພີ່ນ້ອງເອີຍ ຂໍໃຫ້ລ່ຳລວຍໆ ບໍ່ໃຫ້ຊວຍຈັກເທື່ອເນາະ. ຂໍໃຫ້ຖືກ ທຸລະກິດທີ່ເອື້ອຍເຮັດກໍຂໍໃຫ້ຮຸ່ງເຮືອງເດີເອື້ອຍເດີເນາະ. ຢູ່ດີມີແຮງ ບາຍບາຍ ສະບາຍດີ.